ເອົາ ຂຽນຊື່ຕົວເອງໄດ້ລະບໍ່ລູກ? ໄດ້. ຮະ? ໄດ້ ຂຽນຊື່ຕົວເອງ. ແມ່ນບໍ່? ອັນນ່າ ນ້ອງໃຈດີນີ້ ເຂົານ້ອງໃຈດີ ນ້ອງແຕງຈິງນີ້ຢູ່ ປ.ຫຍັງເກາະ? ປ.5. ປ.5. ເອົາ ພີ່ນ້ອງເນາະ ຖືວ່າເປັນອີກມຸມໜຶ່ງເນາະ ສຳລັບທາງບ້ານຂອງທາງນ້ອງປັອບ ແລ້ວກະບວກກັບທີ່ດິນທີ່ທາງ ທີ່ພີ່ນ້ອງ FC ເຮົາຢາກຮູ້ ຢາກຮັບຢາກຊົມ ເບິ່ງມຸມກວ້າງນຳກັນອີກລອບໜຶ່ງເນາະ ພີ່ນ້ອງເນາະ. ກໍເລີຍກັບເຂົ້າມາອີກເນາະ ພີ່ນ້ອງເອີຍ. ມື້ເຊົ້ານີ້ກໍພູດຄຸຍກັບທາງນ້າບ່າວລາວເນາະ ມີທາງພີ່ນ້ອງ FC ເພິ່ນຄອມເມັນມາ ກໍເລີຍເຂົ້າມາລອບນີ້ກໍນີ້ແຫຼະ ພີ່ນ້ອງເນາະ ຖ່າຍໃຫ້ພີ່ນ້ອງເບິ່ງອີກມຸມໜຶ່ງ. ມຸມແລກນີ້ຊິເປັນເຮືອນຄົວ ພີ່ນ້ອງເນາະ ທີ່ທາງນ້ອງສີກຳລັງຕອກພື້ນຢູ່ຫັ້ນແຫຼະ ພີ່ນ້ອງ ກັບໝູ່ລາວ. ມັນເປັນເນື້ອທີ່ນີ້ປະມານ 5 ແມັດນີ້ແຫຼະ ພີ່ນ້ອງເອີຍ 5 ຄູນ 6 ເນາະ. ຖືວ່າເນື້ອທີ່ນີ້ແຄບເທົ່ານັ້ນ ແຕ່ວ່າຖ້າຈະດຶງມາຮອດເຮືອນໃຫຍ່ລາວພີ້ນີ້ປະມານ ດຶງມານີ້ໄປ ພີ່ນ້ອງເອີຍ ປະມານ 16 ຫຼືວ່າ 15 ຄູນ 15 ນີ້ພໍດີເນາະ ເຮືອນຊານເລີນລາວນະ ພີ່ນ້ອງ. ແຕ່ວ່າອີກມຸມໝ່ອງເຮືອນຄົວນັ້ນກໍຈະບໍ່ປານໃດ ພີ່ນ້ອງເນາະ ມັນແຄບໂພດ. ເຮັດຢູ່ເຮັດກິນກໍໄດ້ຢູ່ ແຕ່ວ່າມັນເພື່ອອະນາຄົດເນາະ. ເປັນທີ່ດິນຂອງເຈົ້າດຽວເບິດເລີຍ ພີ່ນ້ອງເອີຍ ທັງມີຕູ້ເນາະ ທີ່ທາງບ່າວບຸນຖາມຂ່າວ ດຶງພ່ວງຂຶ້ນມາທາງຫຼັງເຮືອນທາງນ້າບ່າວລາວພີ້ແຫຼະ ພີ່ນ້ອງເອີຍເນາະ. ທາງນ້ອງປັອບນີ້ກະໜ້າຈະເປັນຊ່ວງຕອນແລງໆ ທາງນ້ອງເພິ່ນກະຄາວຽກເນາະ ພີ່ນ້ອງເນາະ ເຮັດວຽກເຮັດງານ. ນັ້ນແຫຼະ ພີ່ນ້ອງ ກະດີຄືກັນເນາະ ທາງນ້ອງເພິ່ນມີວຽກງານເຮັດ ຊິໄດ້ສ້າງຄອບຄົວເນາະ ມີຢູ່ມີກິນ ຊ່ອຍເຫຼືອທາງແມ່ນຳ. ທາງນ້ອງສີນີ້ຫາກະມາແຕ່ໂຮງຮຽນໄດ໋ນີ້ກະ ພີ່ນ້ອງເນາະ ດຽວກຳລັງຜ່າພື້ນຊ່ອຍ. ເອົາເນາະ ຫັ້ນແຫຼະ ພີ່ນ້ອງເອີຍ ພູດຄຸຍນຳກັນ. ມື້ນີ້ກະສະພາບອາກາດ ໂອ້ ແດດຮ້ອນເອົ້າ ມື້ນີ້ກະ ພີ່ນ້ອງເນາະ. ໂອ້ຍ ເອົາເນາະ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ເວລາກະທ່ຽງໆນີ້ແຫຼະ ພີ່ນ້ອງເນາະ. ເອົາ ມາຮູ້ຈັກນຳກັນອີກເນາະ ຖືວ່າເປັນບຸກຄົນໜຶ່ງສຳຄັນໃນຄອບຄົວຂອງທາງນ້ອງປັອບ ພີ່ນ້ອງເນາະ. ເປັນນ້ອງຂອງທາງນ້ອງປັອບ ນ້ອງສີເນາະ. ເອົາ ນີ້ແຫຼະ ກຳລັງຜ່າພື້ນຢູ່ເນາະ. ໂອ້ ເກັ່ງແທ້ ພີ່ນ້ອງເອີຍ. ເອົາ ອັນນີ້ເປັນເຮືອນຄົວເດີ ພີ່ນ້ອງເອີຍ ເຮືອນຄົວ ເນື້ອທີ່ນີ້ແຄບໆເນາະ. ອັນນັ້ນເປັນຮົ້ວ ກໍເປັນອີກທີ່ດິນຂອງເຈົ້າໜຶ່ງເນາະ. ເອົາ ໂອ້ໂທ້ ຕອກພື້ນອັນນີ້ເນາະ. ໂອ້ ເນາະ ເອົາ ສອງສາວຊ່ອຍກັນເນາະ. ເອົາ ສະບາຍດີທາງປ້າລຸງກ່ອນລູກຫຼ້າ. ສະບາຍດີ. ໂອ້ ໂດຍ ເອົາ ທາງນີ້ນຳເດີ. ນັ້ນແຫຼະນີ້ເນາະ. ອັນ ລູກຫຼ້າໄປພຸ້ນກ່ອນກໍໄດ້ ເຈົ້າໄປ ໄປ ຍັບໄປພຸ້ນກ່ອນ ໄປ ໄປເດີ. ຖ່າຍເດັກນ້ອຍຫຼາຍຢ້ານໄດ໋ພີ່ນ້ອງ ຊ່ວງນີ້ຢ້ານຊ່ອງປິວ ແມ່ນເວົ້າດອກ. ພື້ນກໍຜ່າງ່າຍແທ້ນີ້ເນາະ. ເບິ່ງກ່ອນ ເດ້ ເຈົ້າມາແຕ່ໂຮງຮຽນບໍ່? ບໍ່ລູກ. ໂດຍ. ນ້າບ່າວນີ້ໄມກ່ອນ. ອັນນີ້ນ້ອງລາວນີ້ພີ່ນ້ອງ. ນ້ອງກໍເອັດເອົາ. ເຈົ້າ ປູດ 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 ເອັດ ປູດ. ໃສແມ່ເຈົ້າເດ້ ໄປໃສ? ໄປສວນມັນ. ໄປສວນມັນ. ໂອ້ ເອົາ ໄວ້ ໄອເດ້. ໂອ້ໂທ້ເນາະ ຄ້ອນຕອກພຸ້ນແຫຼະອັນນີ້. ໄອ. ວນມັນເນາະ. ເຈົ້າເລີກໂຮງຮຽນມາກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ຜູ້ເສື້ອດຳນີ້ທາງອັນລູກນ້າບ່າວເຈົ້ານີ້ເນາະ. ໂດຍ. ເປັນໝູ່ກັນ ເປັນອ້ອຍເນາະ ອັນນີ້ ທາງນີ້ ເບິ່ງກ່ອນ ໃຫ້ນ້ອງເພິ່ນຕອກອັນນີ້ແລ້ວກ່ອນ. ແຕ່ວ່າພື້ນຕ້ອງຜ່າແບບນີ້ເນາະ ຖ້າບໍ່ຜ່ານີ້ມັນຈຸມັນກໍບໍ່ລຸກພີ່ນ້ອງ. ຊື່ແນວໃດກໍລູກເສື້ອດຳນີ້? ຊື່ແຕນ. ນ້ອງແຕນ. ໂດຍ. ໂອ້ ອາຍຸສ່ຳກັນບໍ່ນີ້? ເທົ່າໃດແລ້ວນ້ອງສີ ອາຍຸເຈົ້າ? ອາຍຸຂ້ອຍ 12. 12 ປີ. ທາງນ້ອງແຕນເດ້? 11. ອໍ 11 12 ເນາະ. ໄລ່ລຽງກັນເນາະ. ເອົາ ຍັງຊິໄປໂຮງຮຽນອີກຢູ່ບໍ່ລອບບ່າຍ? ບໍ່. ເອົ້າ ເປັນຫຍັງຄືບໍ່ໄປ? ຄູບອກວ່າບໍ່ໄດ້ຮຽນ. ຄູບອກແລ້ວວ່າບໍ່ໄດ້ຮຽນ. ໂດຍ. ກໍເລີຍອັນວ່າຢຸດແລ້ວບາດນີ້ເນາະ ຜ່າພື້ນ. ອໍ ຄືລຳໃຫຍ່ແທ້ລູກ ຕັດເອົາບໍ່? ໂດຍ. ໂອ້ ເດີຫັ້ນເນາະ. ນີ້ກໍບໍ່ຢູ່ເນາະ ໄປເຮັດວຽກເຮັດງານພີ່ນ້ອງເອີຍ. ຜ້າບໍ່ໄດ້ລ່ອນບໍ່ ຜ້າເຈົ້ານະ? ມີດບໍ່ໄດ້ລ່ອນບໍ່? ມັນແໜ້ນຢູ່ບໍ່? ຮະ? ບໍ່ຮູ້ເລີຍບາດນີ້. ເອີຍເນາະ ເອົາ ຄ່ອຍໆພັນເນາະ. ເອົາ ຖືວ່າຊ່ອຍກັນດີຢູ່ເນາະ ທາງຄອບຄົວກັນ. ອັນວ່ານ້ອງສີນ້າບ່າວເຈົ້າຜູ້ລູກນ້ອຍເດ້ສະ ລາວຢູ່ເຮືອນຢູ່ບໍ່? ຢູ່ເຮືອນ. ຢູ່ຢູ່ບໍ່? ໂດຍ. ໂອ້ ເນາະ ນ້ອງເພິ່ນເຄີຍພາກັນເຮັດພີ່ນ້ອງເອີຍ ງ່າຍດີເນາະ. ເອົາ ກະລຸ້ນຊົມນຳກັນພີ່ນ້ອງເນາະ ເລື່ອງທີ່ດິນຂອງທາງນ້ອງປັອບເນາະ. ນີ້ຊ່ອງຂອງທາງບ່າວບຸນສາລະວັນພີ່ນ້ອງເອີຍ. ແຕ່ວ່າກະນີ້ແຫຼະເນາະ ຕິດຕາມຮັບຊົມເບິ່ງອີກຊ່ອງທາງໜຶ່ງເນາະ ມຸມມອງ. ປະມານນີ້ແຫຼະພີ່ນ້ອງເອີຍ. ໂອ້ ເອົາລູກມາ ໜຸ່ມ. ຂອບໃຈ. ໂດຍ ໂດຍ ເອົາແບ່ງກັນກໍໄດ້ ຄົນ ເອົານັ່ງ ພາກັນນັ່ງກິນກ່ອນກໍໄດ້. ເອົາ ດຽວຈັ່ງເຮັດ ດຽວບໍ່ເຊີງຊິຖາມກ່ອນ. ເອົານັ່ງລົງບາດນີ້ ນັ່ງລຽງກັນນັ້ນແຫຼະຊຸມເຈົ້າ. ເອົານັ່ງລົງ ນັ່ງເຊົາເມື່ອຍກ່ອນ ເພິ່ນຮ້ອງວ່ານັ່ງເຊົາເມື່ອຍ. ເອົາ ດຽວຈັ່ງຄ່ອຍຈັ່ງເຮັດເນາະ. ເປັນຈັ່ງໃດເນາະ? ເນາະ ເອົາກິນກ່ອນເນາະ ມັນຊິເມື່ອຍ. ເປັນຈັ່ງໃດ ເມື່ອຍຢູ່ບໍ່? ເມື່ອຍ. ເມື່ອຍ ປ້າ ເຫື່ອໄຫຼໄຄຍ້ອຍເລີຍເນາະ. ເດ້ພີ່ນ້ອງເອີຍ ອັນເຮັດນີ້ຊຸມື້ບໍ່ ອັນນີ້ນະລູກ ຜ້ານີ້? ໂດຍ ຊຸມື້. ໂອ້ ເກັ່ງເນາະເຈົ້າກໍເນາະ. ນ້ຳເດ້ສະ ຕັກຢູ່ບໍ່? ເຄີຍ. ໄປຕັກນ້ຳຢູ່ບໍ່ແຕ່ເກົ່າ? ຮະ? ບໍ່ ຕອນແລງໄປ. ອໍ ໄປຕັກຕອນແລງ. ໂດຍ. ກິນຍັງແຂງແທ້ເນາະ ໝາບໆເລີຍນີ້. ຢຸດຮຽນແລ້ວກໍໄປຫາຢູ່ຫາກິນບາດນີ້ເນາະ. ໂທ້ ຮ້ອນແຮງ. ເປັນຈັ່ງໃດ ແຊບຢູ່ບໍ່? ແຊບ. ມັນເປັນແນວໃດລົດຊາດເນາະ? ຫວານ. ຫວານ. ເຄັມບໍ່? ເຄັມ. ຫວານເຄັມ. ຊ່າງວ່າແທ້ ນົມປ່ຽວມາເຄັມລະບາດນີ້. ຫວານເຄັມຫອມເນາະ. ນັ້ນແຫຼະພີ່ນ້ອງເອີຍ ກໍຖາມທາງນ້ອງໆເພິ່ນອີກມຸມມອງໜຶ່ງ. ເປັນຈັ່ງໃດ ໄປໂຮງຮຽນປຶ້ມມິກສໍມີຢູ່ບໍ່ລູກ ຊຸມເຈົ້າ? ມີຢູ່ບໍ່? ນ້ອງແຕນເດ້ສາ ມີຢູ່ບໍ່? ມີແລ້ວ. ມີແລ້ວເນາະ. ໄປໂຮງຮຽນໄດ້ຖືເງິນໄປຈັກມື້ລູກ ໃຊ້ຈ່າຍ? ຫ້າ. ຮະ? ມື້ລະ 5,000. ໂດຍ. ໂອ້ 5,000 ນີ້ແມ່ເອົາໃຫ້ບໍ່ ຫຼືວ່າເອື້ອຍເອົາໃຫ້? ເອື້ອຍ. ພີ່ປັອບເອົາໃຫ້? ໂດຍ. ໂອ້ 5,000 ຊື້ຫຍັງໄດ້ແດ່? ຊື້ຂະໜົມກິນ. ຊື້ຂະໜົມ. ຢູ່ໂຮງຮຽນຫັ້ນມີແຕ່ຂະໜົມບໍ່? ບໍ່ໄດ້ມີຮອດດອກຫຍັງ ບໍ່ໄດ້ມີລູກຊີ້ນບໍ່? ມີ. 5,000 ກີບກໍ ໂອ້ ຊິໄດ້ຫຍັງອັນນີ້ເນາະ? ໂດຍ. ແຕ່ວ່າເຂົ້ານີ້ມາກິນຢູ່ເຮືອນພີ້ເນາະ? ໂດຍ. ເອົາ ພາກັນດູດກິນເນາະລູກ ຈັກໜ້ອຍຈັ່ງພາກັນພາ ເມື່ອຍກໍຈັ່ງເຊົາເນາະ ນີ້ເຮັດວຽກຊ່ອຍທັງຄອບຄົວລາວກະ. ອັນນ້ອງເຈົ້າຜູ້ນ້ອຍໆ ອັນຄັນວ່າເຈົ້າໄປໂຮງຮຽນແລ້ວ ລາວຢູ່ນຳໃຜຊັ້ນ? ຢູ່ນຳຍາຍ. ຢູ່ນຳຍາຍ? ໂດຍ. ຢ້ານວ່າໄປທົ່ວທີບເນາະ ໄປທາງອື່ນນະພໍແຮງແລ້ວ ຍາກອີກແລ້ວເນາະ. ມັນມີແຕ່ນົມນີ້ແຫຼະ ກ່ອນທາງບໍ່ຊຽງກັບພີ່ນ້ອງ ທີ່ວ່າຊິມາດິນກັບທາງແມ່ລາວອີກ ວ່າມາພູດມາຄຸຍ ແຕ່ວ່າແມ່ລາວຍັງບໍ່ທັນໄດ້ມາ. ຮ້ອນເນາະ ເຫຼືອໃດໄຄຍ້ອຍ. ເອົາ ຖິ້ມໄປໂລດ ບໍ່ແລງຈັ່ງພາກັນຈູດກວດເດີ. ເອົາ ໄດ້ ມາຕໍ່ນຳກັນອີກເນາະ. ວຽກໃນຄອບຄົວນີ້ ໜຶ້ງເຂົ້ານີ້ເຈົ້າກໍເຮັດໄດ້ຢູ່ບໍ່? ໜຶ້ງເຂົ້າເປັນຢູ່ບໍ່? ເປັນ. ເປັນຢູ່. ໜ້າລາວນີ້ກໍຈະຄ້າຍໆກັນກັບເອື້ອຍຢູ່ເນາະ ແຕ່ວ່າຄິ້ວລົກເນາະ. ເອົາ ຂຽນຊື່ຕົວເອງໄດ້ລະບໍ່ລູກ? ໄດ້. ຮະ? ໄດ້ ຂຽນຊື່ຕົວເອງ. ແມ່ນບໍ່? ເອົາ ລອງຂຽນເບິ່ງ ໃສ່ນີ້ ໃສ່ນີ້ເບິ່ງເດີຫະ ນີ້ຂຽນໃສ່ຂີ້ດິນນີ້ ຂຽນຊື່ເຈົ້າຫະ. ສ່ວນຫຼາຍນີ້ ອັນ ປ.ຫຍັງເກາະເຈົ້າຮຽນ? ປ.3. ປ.3 ປ.3 ຂຽນຊື່ຕົວເອງໄດ້ເນາະ ອ່ານອອກໄດ້ນີ້ ບາ ພີ່ນ້ອງເອີຍ ຖືວ່າເກັ່ງຢູ່ໃດ໋. ເອົາ ລອງຂຽນເບິ່ງຢູ່ ນີ້ຂຽນໃສ່ຊື່ເຈົ້ານີ້ ເອົາ ເອົາໄມ້ກໍໄດ້ ຫາໄມ້ມາຂຽນໃສ່ນີ້ ທົດສອບເບິ່ງກ່ອນ. ຂຽນຊື່ເຈົ້າຫັ້ນແຫຼະ. ໃສ ມັນຄືໝຸ່ນແທ້ລູກ ຄືບໍ່ເຫັນແທ້? ໃສ ເອົາໄມ້ຢູ່ຫະ ມີຂຽນໝ່ອງນີ້ກໍໄດ້ນີ້ ເອົາ ເອົາ ລອງຂຽນໃໝ່ເບິ່ງຢູ່ ຄືບໍ່ເຫັນແທ້? ໂອ້ ນີ້ນາງເນາະ. ເອົາ ປະມານນີ້ພີ່ນ້ອງເອີຍ ນາງສີເນາະ ເອົາ ນັ່ງນະ ນາງສີເນາະ ຫຼືວ່າທາງ ອັນນີ້ກະເອີ້ນນ້ອງເນາະ ນ້ອງນີ້ຊິເປັນຄຳຢູ່ທາງຝັ່ງໄທ ພີ່ນ້ອງ ຢູ່ບ້ານເຮົາຊິເປັນຄຳສັບນີ້ຫ້ອງນາງ ຖ້າຜູ້ຊາຍນີ້ກໍຈະເປັນທ້າວ. ອ່ານນີ້ກໍພໍໄດ້ຢູ່ບໍ່? ບໍ່. ຂຽນນີ້ໄດ້ຢູ່? ໄດ້. ແຕ່ອ່ານໄດ້ສະໄດ້ຢູ່ບໍ່? ໜ້ອຍໜຶ່ງ. ໜ້ອຍໜຶ່ງ. ຂຽນຊື່ບໍ່ຊຽງນີ້ໄດ້ຢູ່ບໍ່? ບໍ່. ແຕ່ວ່າຍັງຂຽນໄດ້ຢູ່ເນາະ ເກັ່ງຢູ່. ໂດຍ. ອັນນ່າ ນ້ອງໃຈດີນີ້ ເຂົານ້ອງໃຈດີ ນ້ອງແຕງຈິງນີ້ຢູ່ ປ.ຫຍັງເກາະ? ປ.5. ປ.5. ເຈົ້າກໍເຫັນລາວຢູ່ບໍ່ມື້ເຊົ້ານີ້ກະ? ເຄີຍ. ເຫັນຢູ່ບໍ່? ໂດຍ. ມື້ເຊົ້ານີ້ລາວກໍໄປໂຮງຮຽນຢູ່ບໍ່? ໄປໂຮງຮຽນ. ນ້ອງໃຈດີໃດ໋? ໂດຍ ໄປໂຮງຮຽນ. ນ້ອງໃຈດີນີ້ຢູ່ ປ.5 ແລ້ວເນາະ? ໂດຍ. ປ.5 ນີ້ຂຽນຊື່ຍັງບໍ່ໄດ້ຢູ່ ຂຽນຊື່ຕົວເອງຍັງບໍ່ໄດ້ ອ່ານຍັງບໍ່ໄດ້ຢູ່ ນ້ອງໃຈດີນີ້ ປ້າ ພີ່ນ້ອງເອີຍ ເພາະວ່າມື້ນັ້ນບໍ່ຊຽງໃຫ້ລາວຂຽນເບິ່ງ ຂຽນບໍ່ໄດ້ເລີຍ ບວກລົບຄູນຫານນີ້ຍັງແລ້ວເລີຍເດັກນີ້. ສະແດງວ່າຊ່ວງບ່າຍ ມື້ນີ້ກະຢູ່ຫ້ອງໂຮງຮຽນນີ້ປິດເບິດເລີຍບໍ່ລູກ? ໂດຍ. ປິດເບິດທຸກຫ້ອງເລີຍບໍ່? ຫ້ອງ ປ.1 ຫ້ອງ ປ.2 ເຂົ້າມາ. ປ.5 ເດ້? ປ.5 ປິດ. ປ.5 ກໍປິດຄືກັນ? ໂດຍ. ຫ້ອງນ້ອງໃຈດີນີ້ກໍປິດເນາະ? ໂດຍ. ອັນນີ້ຢູ່ ປ.3. ໂດຍ. ອາຍຸ 12 ປີ ນ້ອງໃຈດີອັນກໍ 12 ເນາະ. ລາວກໍຢູ່ ປ.5 ນະພີ່ນ້ອງ ແຕ່ວ່າຄົນນັ້ນມັນຂຶ້ນເລັວ. ໄປໂຮງຮຽນໄປຊຸດໃດນະ ເຈົ້າໄປແຕ່ເກົ່າກະ ຊຸດນີ້ບໍ່ໄປໂຮງຮຽນ? ບໍ່. ມີຊຸດໂຮງຮຽນຢູ່ບໍ່? ມີ. ນຶກວ່າໄປແບບອັນ ໄປຊຸດນີ້ນະວະເນາະ. ຍ້ອນປະມານປີທີ່ແລ້ວ ຊຽງເຄີຍໄປແຈກປຶ້ມຢູ່ຫັ້ນຢູ່ ຈຳໄດ້ບໍ່? ເຈົ້າໄດ້ຮຽນຢູ່ບໍ່? ຮຽນ. ບໍ່ຊຽງເຄີຍໄປແຈກປຶ້ມຢູ່ຫັ້ນຢູ່ ປຶ້ມກັບມິກຊໍຫັ້ນແຫຼະ ຢູ່ຫັ້ນແຫຼະ ເຄີຍເຫັນຢູ່ບໍ່? ເຄີຍ. ໜ້າຈະມີຢູ່ແຫຼະເນາະ ຄັນວ່າເຈົ້າຮຽນເນາະ ແຕ່ບໍ່ຊຽງນີ້ຈຳບໍ່ໄດ້. ໄປແຈກປຶ້ມພີ່ນ້ອງ ເປັນປຶ້ມມິກຊໍ ທາງຜູ້ໃຫຍ່ ພໍ່ລຸງເນາະ ຢູ່ທາງຕ່າງປະເທດ ເພິ່ນມັກສະໜັບສະໜູນເດັກນ້ອຍໃນການຮ່ຳການຮຽນ ບໍ່ຊຽງກໍໄດ້ຊື້ປຶ້ມມິກຊໍ ແຈກຢູ່ບ້ານສະກີພີນນ້ອຍຢູ່ພຸ້ນແດ່ ແລ້ວກໍມາແຈກຢູ່ນີ້ນຳ ແລ້ວນະ ປຶ້ມມິກຊໍ ກໍຖືວ່າຄົບທົ່ວເຖິງກັນຢູ່. ເອົາ ເກັ່ງໆ ພີ່ນ້ອງເອີຍ ນ້ອງສີເນາະ ນ້ອງຂອງທາງນ້ອງປັອບ. ບັດນີ້ກັນເອົາໄວ້ໃສລູກ ບັດນີ້ລ້ຽງເອົາໄວ້ໃສນີ້ນະ? ໄວ້ຢູ່ເຮືອນ. ເອົາ ເກັບກ່ອນກໍໄດ້ ສະບໍ່ໄດ້ຈັ່ງພາເອົາ. ຝົນກໍຊິຕົກອີກແລ້ວເດ້ນີ້ ຄຶ້ມມາອີກແລ້ວ. ເອົາ ໃສ່ເບິ່ງຫາ ບໍ່ໄດ້ມ້າເຂົ້າບໍ່? ບໍ່ໄດ້ມ້າເຂົ້າໄວ້ບໍ່? ອັນນີ້ນ້ອງລາວນີ້ພີ່ນ້ອງ ນີ້ ລະວັງເດີລູກ ຫາມັນຊິໂລມເດີ ຫາມາພີ້ ມາພີ້ ມາພີ້ ເນາະ ນັ່ງລົງກ່ອນກໍໄດ້ ນ້ອງສີ ນັ່ງລົງກ່ອນ. ນີ້ພີ່ນ້ອງ ນ້ອງລາວກໍ ນ້ອງອັນກິນລະບໍ່ເຂົ້າ? ຮະ? ກິນລະບໍ່? ກິນແລ້ວ. ເບິ່ງນ້ອງນຳນີ້ເດີເຮີ້ຍເນາະ. ຈັກໜ້ອຍລົດຈະມີເຂົ້າກິນນຳພໍແຮງເດ້ເນາະ. ຕົ້ມແກງຫຍັງໃສ່ໃນໝໍ້ນະລູກ? ໄດ້ຫຍັງກິນ? ບໍ່ມີຫຍັງ. ຕົ້ມໜໍ່ໄມ້ ເອື້ອຍຕົ້ມ. ອໍ ຕົ້ມໜໍ່ໄມ້ຍັງມີຢູ່ບໍ່? ໝົດ ເບິດແລ້ວ. ເອົາຫັ້ນແຫຼະ ເບິ່ງກ່ອນຊະ. ເອົາ ດຽວບໍ່ຊຽງຊິ ຊ່ວງແລງພຸ້ນແຫຼະ ຈັ່ງຊິມາໃໝ່ພີ່ນ້ອງ ມາຫາທາງນ້ອງປັອບໃໝ່ອີກ. ເອົາ ອັນນີ້ບໍ່ຊຽງເອົາໃຫ້ ເອົາໄວ້ຊື້ໄປໂຮງຮ່ຳໂຮງຮຽນເດີ ໃຫ້ 20 ພັນ ພີ່ນ້ອງ ກໍໄດ້ຢູ່ສີ່ມື້ເນາະ ຄັນວ່າເຈົ້າໃຊ້ມື້ລະ 5,000 ເນາະ. ໂດຍ. ເອົາລູກ ຂອບໃຈ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງຫັ້ນແຫຼະ ນີ້ແຫຼະພີ່ນ້ອງ ຊ່ອຍເຫຼືອທາງຄອບຄົວ ເລີ່ມມືເລີ່ມຊິໃຫຍ່ແລ້ວ ເຮົາກໍຝຶກຝົນເນາະ. ໂດຍ. ເອົາ ສະບາຍດີນ້ອງຫຼ້າ ເອົາ ຍົກມືສະບາຍດີກ່ອນ. ສະບາຍດີ. ເອົາ ເບິ່ງນ້ອງນຳແດ່ເດີ. ໂດຍ. ເອົາ ໂຕດໄມ້ມາໃຫ້ນ້າບ່າວແດ່ ໄປ ເອົາແຫຼະເນາະ ວ່າກັນພີ່ນ້ອງເອີຍ. ມັນບໍ່ລອດຫຼອກ ຝົນນີ້ຄຶ້ມຊ່ຳນີ້ເນາະ. ໄປລູກ ມາລົງກ່ອນເຈົ້າ. ເອົາ ມາຕິດຕາມທາງນ້ອງຊີພີ່ນ້ອງເອີຍ ຄັ້ງແລກເນາະ ທີ່ໄດ້ສຳຜັດທາງນ້ອງເພິ່ນ ກະນ້ອງເພິ່ນເຮັດວຽກເຮັດງານພັນພື້ນເນາະ. ກໍເລີຍຖືໂອກາດອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເນາະ ພີ່ນ້ອງເນາະ. ອັນນີ້ເປັນເຮືອນລາວ ອັນນີ້ພີ່ນ້ອງເອີຍ ເຮືອນທາງແມ່ກັບນ້ອງໆນອນຢູ່ເນາະ. ແຕ່ວ່າທາງນ້ອງປັອບນີ້ນອນຢູ່ເຮືອນນ້າບ່າວລາວ ເຮືອນຢູ່ເທິງພຸ້ນແຫຼະພີ່ນ້ອງ ເຮືອນຢູ່ເທິງພຸ້ນ. ເພາະວ່າເຮືອນນີ້ກະນີ້ແຫຼະເນາະ ຖ້າສະພາບໂອເຄແດ່ ທາງນ້ອງເພິ່ນກະຢາກນີ້ຢູ່ພີ່ນ້ອງເອີຍ. ແຕ່ວ່າກະນຶກມາທາງນ້ອງປັອບບັດເຄີຍຢູ່ນຳແມ່ເຖົ້າເນາະ ທາງນ້າບ່າວດູແລແຕ່ນ້ອຍແດ່ ກະເລີຍຕິດທາງນັ້ນພີ່ນ້ອງເອີຍ. ແຕ່ວ່າຖ້າເຮືອນຊານລານແປ້ນລາວໂອເຄແດ່ ລາວກະຊິຍົກຍ້າຍມານະພີ່ນ້ອງເອີຍເນາະ. ມື້ນອນມື້ບໍ່ເນາະ ສະໜັບບົນວຽນເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ມີຫຍັງເພີ່ມເຕີມຈັ່ງໃດ ຈຶ່ງເຂົ້າມາຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປເນາະ. ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ. ລຸ້ນຊົມນຳກັນເລື່ອງທີ່ດິນເນາະ ໃນຊ່ອງຂອງທາງບ່າວບຸນສາລະວັນເນາະພີ່ນ້ອງເນາະ ວ່າຊິເປັນຈິງ ຫຼືວ່າຊິຊຸຍເນາະພີ່ນ້ອງເນາະ. ເອົາ ຈັ່ງໃດກໍເປັນກຳລັງໃຈທາງນ້ອງປັອບເພິ່ນເນາະພີ່ນ້ອງເນາະ ເພາະວ່າເຮົາກໍໜຶ່ງມາກໍຢາກໃຫ້ເລື່ອງທີ່ດິນຫັ້ນແຫຼະພີ່ນ້ອງ ຖ້ານ້ອງເພິ່ນໄດ້ກໍດີເນາະ ເຮົາກໍຊິໄດ້ຕິດຕາມນຳກັນອີກຕໍ່ໄປເນາະພີ່ນ້ອງເນາະ. ເປັນກຳລັງໃຈໃຫ້ທັງຜູ້ຮັບຜູ້ຊົມ ແລ້ວກໍທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.